ວິທີການເປີດລະຫັດທຸລະກຳ ພັນພາສເວີດ ຫຼືວ່າລະຫັດຖອນເງິນໃນເວັບໄຊເທຣດ BX Trade ແບບງ່າຍໆ. ກ່ອນອື່ນເຂົ້າມາທີ່ລະບົບ BX Trade ກ່ອນ ແລ້ວຄລິກເຂົ້າທີ່ຮູບໂປຣໄຟ ເລື່ອນຂຶ້ນໄປ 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 ແລ້ວເຮົາຈະເຫັນລະຫັດຜ່ານທຸລະກຳ. ອັນນີ້ສຳຄັນ ຕ້ອງເປີດ ຖ້າວ່າບໍ່ເປີດບໍ່ສາມາດທີ່ວ່າຈະຖອນຫຼຽນອອກໄດ້ເນາະ. ຄລິກເຂົ້າທີ່ປຸ່ມສີຂາວ. ຫ້ອງທີໜຶ່ງ ໃສ່ລະຫັດເຂົ້າສູ່ລະບົບ BX Trade ຂອງເຮົາ ຫຼືວ່າລະຫັດຕອນທີ່ເຮົາສະໝັກ BX Trade ນັ້ນແຫຼະ. ພິມເຂົ້າໃຫ້ມັນຖືກເນາະ. ຂ້າມມາທີ່ຫ້ອງທີສາມນີ້ກ່ອນ ກໍຄືຕັ້ງລະຫັດຜ່ານທຸລະກຳເປັນຕົວເລກຫົກໂຕ ໃສ່ແບບໃດກໍໄດ້ ນອກຈາກລຽງເນາະ ໃສ່ແບບໃດກໍໄດ້ທີ່ວ່າເຮົາຈະຈື່ບໍ່ລືມ. ອັນນີ້ໃສ່ຕົວຢ່າງໃຫ້ເບິ່ງ ໃສ່ຕົວຢ່າງໃຫ້ເບິ່ງ. ເມື່ອໃສ່ສຳເລັດແລ້ວ ເນັ້ນຢ້ຳແຄປເອົາໄວ້ພ້ອມ ຫຼືວ່າຈົດບັນທຶກເອົາໄວ້ພ້ອມ. ເນັ້ນຢ້ຳແຄປໄວ້ພ້ອມ ຫຼືວ່າຈົດບັນທຶກເອົາໄວ້ພ້ອມ. ເມື່ອຕັ້ງລະຫັດທຸລະກຳສຳເລັດແລ້ວ ມາບລັອກທີສອງນີ້ກໍຄືລະຫັດຢືນຢັນເມວ. ເຮົາຕ້ອງຄລິກລູກສອນນີ້ເພື່ອວ່າຈະສົ່ງລະຫັດຢືນຢັນໄປເມວຂອງເຮົາ. ພາຍໃນເວລາ 60 ວິນາທີ ເຮົາຕ້ອງເຂົ້າໄປເອົາລະຫັດຢືນຢັນເມວທີ່ວ່າສົ່ງໄປໃຫ້. ເຂົ້າມາທີ່ແອັບເມວເລີຍ ຣີເຟຣຊບາດໜຶ່ງ ຈະເຫັນລະຫັດຢືນຢັນຫົກໂຕ ສົ່ງມາທີ່ຈີເມວຂອງເຮົາ. ຄັດລອກເອົາ ໄປວາງໃສ່ບລັອກທີສອງ ວາງໃສ່ ແລ້ວກະກົດເປີດໃຊ້ງານ. ພຽງແຕ່ເທົ່ານີ້ກໍສຳເລັດໃນການເປີດລະຫັດທຸລະກຳ.